ນີ້ເຮົາກໍຢູ່ກັບນ້ອງເມຍ ນ້ອງເມຍກັບນ້ອງປັອບ ພີ່ນ້ອງເອີຍເນາະ. ຈັກໃຜຊິງາມກ່ອນໃຜ ເອົາເບິ່ງເອົາ. ເຮົາບໍ່ງາມ ເຮົາເຖົ້າແລ້ວ. ເຈົ້າຕົກກະປ໋ອງບໍ່? ຮະ? ໃຈ. ຂອບໃຈເດີ. ຂໍໂທດເດີ ຂໍໂທດເດີ. ເອົາ ເອົາບໍ່ເຖິງ ໝີ່ລຸ້ນໃໝ່ ຄືຮູ້ ຂໍໂທດ. ເປັນຈັ່ງໃດ ຄືວ່າໝີ່ລຸ້ນໃໝ່? ເອົາ ເຫັນບໍ່? ແລ້ວແຕ່ ໝີ່ລຸ້ນເກົ່າ ມັນມີກ້ອງ. ຮະ? ມັນບໍ່ມີເປັນໂສບ. ຂໍໂທດເດີ. ປຸບຟັບ ນີ້ ເລືອກເອົາຄົນລະສີ. ເອົາສີນ້ອຍໆກໍໄດ້ເຮົາ ສີ ແຕ່ວ່າຢາກໃຫຍ່ຈັກໜ່ອຍ. ຈະເອົາສີນີ້ ເປັນ ພໍດີໃສ່ ຜູ້ເອື້ອຍເດ້ນີ້. ເອີ ພໍດີໃສ່ ບໍ່ຕ້ອງໃສ່ສົ້ງເລີຍ. ແມ່ນໃດ. ເຮົາຢາກໃສ່ນີ້ ມັນກໍໄດ້ຫວາ? ເອົາ ມັນຊິເປັນຫຍັງ ກໍໄດ້ເບິດຫັ້ນແຫຼວ ມັນຊິຄາຫຍັງ? ເຂົາຊິບໍ່ບອກວ່າເປັນເສື້ອຜູ້ຊາຍບໍ? ບໍ່ກ່ຽວເອີຍ ເພິ່ນເອີ້ນຫຍັງຫວາ? ຄອລເລັກຊັນ. ເອີ ໂອເຄ ເພິ່ນໃສ່ເສື້ອຊິອອກມາເປັນແນວໃດ? ເສື້ອເບົາຕຽງເນາະ. ໂອ້ ງາມເວີຍ. ພໍດີ ນ້ອງເພິ່ນນີ້ກໍພໍດີ. ໂດຍ. ບໍ່ຕ້ອງຮັດຫຼາຍ ພໍດີແລ້ວ. ໂດຍ. ເອີ ງາມເວີຍ. ຄືຢູ່ບໍ່ ຂ້ອຍບໍ່ເຄີຍໃສ່ເສື້ອສີແດງໂຕຂາສັ້ນ. ຄື ນີ້ມັນຄືອີຫຍັງ? ຂໍໂທດ ປຸບ. ບໍ່ ໂຕນີ້ມັນຄືອີຫຍັງ? ເອົາ ກໍລາວອ່ານໜັງສືເປັນ ໃຫ້ລາວອ່ານເບິ່ງ. ແນວໃດສ່ຽວ? ປຶບ. ມັນເປັນອັນນັ້ນ ຢາລ້າງຖ້ວຍຫວາ? ອ່ານເບິ່ງແຫຼະ ວ່າເຂົ້າໂຮງຮຽນຢູ່. ຂ້ອຍກໍບໍ່ຮູ້ພາສາ ຄືຄິດວ່າເປັນຂອງກິນ. ພາສາອັນໄທ ຂ້ອຍຄິດວ່າເຂົາໃສ່ຢູ່ໃນ ລອງຊິມ. ໂອເຄ ໄປຫາຂອງຝາກມາໃຫ້ນ້ອງໆເພິ່ນ ພີ່ນ້ອງເອີຍ. ເອີຍ ແຊບຢູ່ບໍ່? ແຊບ. ເຂົ້າເດີ. ອ້າວ ກິນ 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 ກິນ. ເຂົ້ານຳກັນເດີ. ໂດຍ ໂດຍ ສະບາຍດີອີກເທື່ອໜຶ່ງ. ເອົາ ກິນກ່ອນ. ສະບາຍດີເດີ. ມາຫາຂອງຝາກມາໃຫ້ ກິນກ່ອນ ກິນກ່ອນ. ໂອ້ຍ ເບິດແລ້ວ. ແລ້ວ. ຕາຍ. ນ້ອງນຳ. ຮະ ແນວນັ້ນບໍ? ໂອເຄ ມາພີ່ນ້ອງ ມາ ມາຕໍ່. ຮະ ແມ່ນຫຍັງເກາະ? ເພິ່ນບອກວ່າມັນຍາກ. ມາຕໍ່ກັນເທື່ອໜຶ່ງກັບຊ່ອງພໍ່ນ້ອງຢູລິ. ວັນນີ້ລະຊິເອົາຂອງຝາກຂອງຕ້ອນເລັກໆນ້ອຍໆມາໃຫ້ນ້ອງໆເພິ່ນກ່ອນ. ຊື້ເຂົ້າມາໃຫ້ຄົນລະກ່ອງ ພໍໄດ້ກິນກັນເລີຍ. ແຊບຢູ່ຕິ? ແຊບ. ບໍ່ ມີຫຍັງກິນຢູ່ເຮືອນເຈົ້າຕອນແລງ? ບໍ່ມີ. ເວົ້າໄປ. ໜໍ່ໄມ້ໜໍ່ມັນກໍບໍ່ມີເລີຍນີ້. ໜໍ່ໄມ້. ເຫັດປວກອອກແລ້ວບໍ່? ບ້ານຂ້ອຍຄືວ່າບໍ່ມີ. ບໍ່ມີເຫັດປວກບໍ່? ໂອເຄ ກິນ ກິນ ກິນກັນກ່ອນ ກິນໃຫ້ອີ່ມກ່ອນ. ເອົາກ່ອນ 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 ເດີ ຂໍໂທດເດີ. ໜຶ່ງ ສອງ ສາມ. ຕອນນີ້ເຮົາກໍຢູ່ກັບນ້ອງເມຍ ນ້ອງເມຍກັບນ້ອງປັອບ ພີ່ນ້ອງເອີຍເນາະ. ຈັກໃຜຊິງາມກ່ອນໃຜ ເອົາເບິ່ງເອົາ. ເຮົາບໍ່ງາມ ເຮົາເຖົ້າແລ້ວ. ເຈົ້າຕົກກະປ໋ອງບໍ່? ງາມໄປຄົນລະແບບ ຄົນລະຢ່າງ ຢ່າເວົ້າຈັ່ງຊັ້ນ. ບໍ່ມີຄົນເອົາ. ຊິຫາໃຫ້ເອົາບໍ່? ເອົາ. ຊິເອົາອາຍຸຈັກປີ? ຈັກປີ ກໍບໍ່ຮູ້. 50. ຍັງບໍ່ພ້ອມ. ຫາໃຫ້ໝູ່ຂ້ອຍກ່ອນ. ຫາໃຫ້ໝູ່ຂ້ອຍກ່ອນ. ໝູ່ລາວແຮ່ງອາຍຸຍັງນ້ອຍຢູ່. ຍັງຊິໃຫ້ລາວເອົາ. ຂ້ອຍຖ້າໃຫ້ມີເງິນກ່ອນ. ຖ້າໃຫ້ມີເງິນ. ມີເງິນແບບໃດ? ຖ້າໃຫ້ມີເງິນກ່ອນ. ມີເງິນແລ້ວໃຫ້ໝູ່ລ້ຽງ. ເອີ. ບໍ່ ບໍ່ເອົາ ຈັ່ງໃດເຂົາກໍຖິ້ມ. ຍັງເວົ້າໄປນີ້ເລີຍ. ເຈົ້າຊິແຕ່ງເຂົາຊະບໍ່ ຈັ່ງວ່າຖ້າໃຫ້ມີເງິນກ່ອນ. ໂດຍ. ແມ່ນແຕ່ວ່າ. ໂດຍ. ເອີ ບໍ່ໄດ້ໃຫ້ຜົວລ້ຽງ. ໂດຍ. ແຕ່ງເຂົານີ້ຈຶ່ງສຳບາຍ ເຂົາຊິບໍ່ຕ້ອງໄປຊັກເຄື່ອງ. ແຕ່ວ່າບາງຄົນລ້ຽງຜົວກໍມີເດ້ເນາະ ບໍ່ເວົ້າບໍ່ໄດ້ເດ້ເນາະ. ໂດຍ. ເອີ. ມີເບິດ. ວ່າແຕ່ຜົວລ້ຽງເມຍ ເມຍລ້ຽງຜົວ ກໍມີຄືກັນ. ແຕ່ວ່າສ່ວນຫຼາຍອ້າຍເຫັນຄົນຢູ່ພີ້ນີ້ ມີແຕ່ຜູ້ຍິງໄປໄຮ່ໄປສວນແມ່ນບໍ່? ເອີ ຄືເປັນຈັ່ງຊັ້ນເນາະ. ຜົວຊິເຮັດໜ້າທີ່ຫາເງິນຫາເຂົ້າ. ບໍ່ ອ້າຍເຫັນບາງທີ່ເລີຍ. ແມ່ນ. ຜົວເອົາລູກຢູ່ເຮືອນຫັ້ນນະ. ແມ່ນອີ່ຫຼີ. ແຕ່ເມຍໄປເຮັດວຽກຊີ້ນະ. ແມ່ນ. ອ້າຍກໍຍັງວ່າ ເອົ້າ ຄືເປັນແນວນັ້ນ. ກໍແລ້ວແຕ່ບາງຄອບຄົວດອກເນາະ. ໂດຍ ແຕ່ຖ້າຂ້ອຍມີເງິນຫຼາຍ ຂ້ອຍກໍຢາກໄດ້ແບບນັ້ນຄືກັນ. ຢາກໄດ້ແບບນັ້ນແບບໃດ? ໃຫ້ຜົວ ໃຫ້ຜົວເອົາຢູ່ເຮືອນ ລ້ຽງຜົວ. ແມ່ນ. ບໍ່ອຶດດອກ ຄົນຢາກໃຫ້ເຈົ້າລ້ຽງນະ. ເຮົາຈຶ່ງບໍ່ຊັກຜ້າ. ເຮົາຈຶ່ງບໍ່ ເຂົາແບບ ເຂົາຈຶ່ງແບບວ່າ ເຂົາຊິຖິ້ມເຮົາບໍ່ໄດ້ ເຫັນເຂົາຫາເງິນເກັ່ງແລ້ວເຂົາຊິຖິ້ມເຮົາ. ບໍ່ກ່ຽວດອກ. ກ່ຽວ ຄົນຊາວບ້ານເຂົາຫຼາຍເນາະ. ແບບວ່າ ຜົວຫາເງິນຊີ້ບໍ? ເມຍລະຫາບໍ່ໄດ້. ບໍ່ໄດ້ລະແບບ ຢ້ານຜົວຫຼິ້ນສາວເນາະ. ຄັນເຮົາຫາເງິນບໍ່ເປັນນີ້ຖືວ່າແລ້ວເລີຍໄດ໋. ຜົວກໍບໍ່ຄ່ອຍໃຫ້ກຽດໃຫ້ຫຍັງເຮົາຊີ້ບໍ? ໂດຍ. ວ່າດອກ ເຄີຍເຫັນວ່າກໍໄດ້. ຖ້າເຮົາມີເງິນຫຼາຍເນາະ ເຮົາກໍສາມາດແບບ ເພິ່ນກໍຊິຢ້ານເຮົາ ຫຼືວ່າເຮົາຊິໄປຢູ່ເຮືອນແມ່ຍ່າກໍຄືກັນ. ຄັນເຮົາເປັນຄົນຫາເງິນຫາທອງເອງກະ ໂດຍ ເຮົາເວົ້າຫຍັງກະ ເພິ່ນກະເກງໃຈເຮົາແດ່ຊີ້ບໍ? ໂດຍ. ກະຊິມີອຳນາດແດ່ຈັກໜ່ອຍ. ໂດຍ. ໂອ້ຍ ອຳນາດຂອງເງິນເດ້ ພີ່ນ້ອງເອີຍ. ອ່ະ ກິນ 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 ກິນ. ແວ່ຊື້ເຂົ້າກ່ອງຢູ່ຕະຫຼາດເຊໂປນມາຝາກນ້ອງປັອບ ພີ່ນ້ອງເອີຍ. ກໍມາເຫັນນ້ອງເມຍຢູ່ນຳກັນ. ໂດຍ. ອີ່ມແຫຼະ? ເອີຍ ຂ້ອຍນີ້ບໍ່ອີ່ມເທື່ອ. ກິນ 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 ກິນ. ຍັງຈ່ອຍຢູ່ ເບິ່ງມາຍາມໃດກໍໄດ້ເຈົ້ານະ. ອູ້ ຕັ້ງ 48 ພຸ້ນນະ. 48 ພຸ້ນ. ໂດຍ. ຫຼືວ່າໃສ່ເສື້ອໃຫຍ່ບໍ່? ແມ່ນ. ພີ່ນ້ອງເອີຍ ຂ້ອຍຕົກໃຈ. ຂ້ອຍຄິດວ່າຊິງໂຕນີ້ມັນເພແລ້ວ. ຂ້ອຍກໍເລີຍໄປຕິດຊິງໂຕໃໝ່ກໍຄືເກົ່າ. 48 ຄືເກົ່າ. 48 ຄືເກົ່າ. ຂ້ອຍກໍເລີຍບອກວ່າ ເອີຍ ບໍ່ຢາກຕິດຊະ ເຊົາໆ. ໂອເຄ ດຽວກໍຕຸ້ຍດອກເຈົ້ານະ. ມື້ອື່ນກ່ອນຊິລົດຄວາມອ້ວນ. ຢ່າເວົ້າຊັ້ນກໍ ຢ່າເວົ້າໃສ່ອ້າຍຫຼາຍ. ມື້ນີ້ກິນເຂົ້າກ່ອນ. ຄັນບືນນີ້ເລີຍບໍ່? ບືນກໍບືນອີກ ຮອດບືນແລ້ວກໍມື້ອື່ນອີກ. ບໍ່ດອກ. ມີຫຼາຍອື່ນເດ້. ເອີ ຄັນແບ່ງໃຫ້ໄດ້ຢາກແບ່ງໃຫ້ຢູ່. ແບ່ງໃຫ້ໝູ່ຫັ້ນ. ເອີ ຄົນລະ 5 ໂລ ອ້າຍກໍຈ່ອຍແລ້ວ. ໃຫ້ເຈົ້າ 5 ໂລ ໃຫ້ນ້ອງເພິ່ນ 5 ໂລ. ຂ້ອຍຊິບໍ່ເຕ້ຍຂຶ້ນບໍ່? ເອີ ມັນກໍຊິເຕ້ຍແດ່ຈັກໜ່ອຍ ຕຸ້ຍເດ້. ຮຽນຢູ່ໃສນ້ອງເມຍ ເຈົ້າຮຽນແຕ່ກີ້? ໂອ້ ຕາຍ ໃຜເຮີ້ຍ? ຈ໊ະເອ ເອີ ຢ່າເພິ່ນດອກ. ເຈົ້າຮຽນຢູ່ໃສແຕ່ກີ້? ຮຽນຢູ່ບ້ານນີ້ແຫຼະ. ບ້ານສະກີນີ້? ແມ່ນ. ຮຽນຢູ່ຕິດກັບເຮືອນຂ້ອຍເລີຍ. ເອີ ໂຮງຮຽນຕິດເຮືອນ ຕິດເຮືອນເຈົ້າເລີຍ. ແມ່ນ. ແຕ່ກ່ອນເຈົ້າເຮັດຫຍັງຫາ ແຕ່ກ່ອນ? ແຕ່ກ່ອນນະ ຂ້ອຍໄປເຮັດວຽກຢູ່ສະຫວັນ. ໂອ້ ໄປຮອດສະຫວັນພຸ້ນ. ແມ່ນ. ໂອ້ ແຖວໃດຂອງສະຫວັນຮະ? ແຖວບ້ານດົງໃຕ້ ບ້ານດົງໃຕ້ເໜືອນ. ທາງໃດເດ້? ສະຫວັນນີ້ອ້າຍກໍວ່າອ້າຍຮູ້ຈັກຫຼາຍທີ່ຢູ່ນະ. ມື້ວານນີ້ກໍໄປສະຫວັນ. ເອີ ໄປຮິມໂຂງບໍ່? ໄປແມ່ນ້ຳໂຂງບໍ່? ໃກ້ຢູ່. ໂດຍ. ໄປເຮັດງານຫຍັງຢູ່ຫັ້ນ? ເຮັດອັນຂາຍໝູສາມຊັ້ນ. ຂາຍໝູສາມຊັ້ນ. ຂາຍປີ້ງໝູສາມຊັ້ນ. ປີ້ງໝູ. ແມ່ນ. ໄປຢູ່ເຫິງບໍ່ຫັ້ນເນາະ? ໄດ້ 2 ເດືອນ ແລ້ວກໍມາຢູ່ເຮືອນນ້າສາວເຮົາອີກ ມາຊ່ອຍເພິ່ນອັນເຮັດໂຄອັນຊົມສວຍ. ເສີມສວຍ. ແມ່ນ. ນ້າສາວເຈົ້າຢູ່ສະຫວັນ? ແມ່ນ. ເອົ້າ ເອີ ຢູ່ເສີມສວຍດົນບໍ່? ກໍດົນເຕີບຢູ່. ສະແດງວ່າໄດ້ວິຊາຕິດໂຕມາຫຼາຍເຕີບ. ກໍໄດ້ຢູ່. ໄດ້ຢູ່. ອ້າວ ຄົນໄປຢູ່ຮ້ານເສີມສວຍນີ້ມີວິຊາເດ້ນ້ອງປັອບເອີຍ. ເອົາ ໃນບ້ານອ້າຍກໍຫຼາຍຄົນແຫຼະ ໄປແລ້ວກໍມາເປີດຮ້ານເອງຫັ້ນນະ ເປີດຮ້ານຂາຍ ມາເປີດຮ້ານຂາຍ ຮ້ານສະຜົມເສີມສວຍເນາະ. ເອີ ເຮັດໄດ້ບໍ່ ສົມມຸດວ່າ? ຄືແບບ ທາເລັບນະນ້ອງເຮັດບໍ່ໄດ້ ແບບວ່າສະຜົມ ຫຼືວ່ານວດນີ້ເຮັດໄດ້ຢູ່. ເປົ່າຜົມນີ້. ທາເລັບມັນຍາກໝ່ອງໃດຫື? ມັນຍາກຫຼາຍຂັ້ນຕອນ. ມັນຍາກ. ຮະ? ຫຼາຍຂັ້ນຕອນແບບ ເຮີ້ຍ ຂ້ອຍເຄີຍເຫັນ ເພາະວ່າຂ້ອຍມັກເບິ່ງຢູ່ ແບບ ເຫັນແບບເຮົາຂີດໄປຊື່ໆ ແບບນີ້ ເຫັນແບບເຮົາຕັດ ແບບເຮົາຍັງບໍ່ທັນທາ ເຮົາຕັດ ຕັດໄດ້ຢູ່ ມັນງ່າຍຢູ່ ຂ້ອຍເຫັນນະ ມັນງ່າຍ. ຈິງໆ ເຮົາເຮັດມັນຍາກ. ແລ້ວເວລາທາສີຫັ້ນມັນຍາກ ແບບມັນຕ້ອງລົງຫຼາຍເທື່ອ ຄັນເຮົາແບບເຮົາເຮັດບໍ່ເປັນນີ້ຖືວ່າແລ້ວເລີຍ. ທາເລັບນີ້ຍາກບໍ? ເອົາແຫຼະ ງົງເວີຍ. ຄັນເຂົາຢາກໄດ້ລາຍແບບມັນມີດອກໄມ້ນຳຈັ່ງຊີ້ຫັ້ນ ແຮງກະເຕັກເລີຍ ເຮົາເປັນຄົນບໍ່ເຄີຍຮູ້ນີ້. ເຮົາເບິ່ງແບບມັນກະຊິງ່າຍນະ ມັນບໍ່ງ່າຍເຮົາ ເພາະວ່າຂ້ອຍເຄີຍຊື້ໂຕເຮັດໂຕນັ້ນແລ້ວ ເພາະວ່າຢູ່ຮ້ານນີ້ ເພາະວ່າເຂົາຂາຍແບບ ແລ້ວເຂົາເອົາໃຫ້ມາທາ ເຫັນ ເຮົາເຮັດແລ້ວແຕ່ເຮັດບໍ່ໄດ້ ເຮັດໄປແລ້ວມັນບໍ່ງາມ. ໂອເຄ ໂອເຄ ເອົ້າ ອ້າຍລະນຶກວ່າຄືຊິງ່າຍແທ້ ໂອ້ ມັນເປັນນຳອ້າຍເອງບໍ? ອ້າຍຕີງ ອ້າຍຕີງ ຫຼືຄົນ? ບໍ່ແມ່ນຕິ ຄົນຕິ ໃຜ? ທາເລັບກໍຍາກເວີຍ ງົງເວີຍ. ເຫັນຄົນຮູ້ກະເຂົາບອກວ່າງ່າຍ ແຕ່ສຳລັບເຮົາແບບ ມັນຍາກຕິ? ຍາກ. ເອົາ ກິນນ້ຳກ່ອນ. ໂອ້ ໂດຍ ໂດຍ ອາດຈະຍັງນະ ອາດຈະຍັງ ບໍ່ເອົາແລ້ວ ບໍ່ເອົາ ບໍ່ເອົາ. ໄດ້ນ້ຳສະອາດແລ້ວເນາະ. ບໍ່ແມ່ນ ນ້ຳຫ້ວຍ ບໍ່ແມ່ນ ຄື ນ້ຳສະອາດ ນ້ຳບາດານ. ເປັນນ້ຳບາດານ ແຕ່ວ່າເອົາມາໃສ່ ໃນກະຕຸກ ກະຕຸກຊື່ໆ. ໂອເຄ ເອົາໄປໃຫ້ເພື່ອນກິນນຳເລີຍ. ເດີ ຄົບແຕ່ເພື່ອນອັນຜູ້ນ້ອຍກວ່າ ເພື່ອນລຸ້ນດຽວກັນໄປເບິດແລ້ວບໍ່? ປິວເບິດແລ້ວບໍ່? ເອົາຜົວໝົດແລ້ວ. ຄົບແຕ່ເພື່ອນລຸ້ນນ້ອງ. ໂດຍ ເຈົ້າກໍບອກວ່າເຈົ້າ 18 ສ່ຳກັນກໍຈົບແຫຼະ. ໂອ້ຍ ເຂົາເບິ່ງໜ້າເຮົາ ເຂົາກໍຮູ້ຢູ່. ບໍ່ ໂອ້ຍ ບໍ່ຈັກດອກ. ເອົ້າ ຄັນຊັ້ນຊິປ່ຽນເດີ. ເອົາ 17 ຊະເຈົ້າ. 17 ບໍ່? 16 ຊະ. 18 ຊິເຂົ້າຊິດອກ. 18 ຈັກໜ້ອຍຫັ້ນ ອີກປະມານ 2 ປີກໍ 20 ປີຄືເກົ່າ. 16 ຊະ ມັນຈຶ່ງຊິດົນແດ່. ໂອເຄ ອ້າຍກະຈັກໜ້ອຍອ້າຍຊິຟ້າວເມືອ ອ້າຍກະເວລາກະຊັ້ນຊິດ ກະຊິກັບລົງເຊໂປນພຸ້ນໃດ ໄປນອນຢູ່ພຸ້ນ. ໂດຍ ເອົາຂະໜົມມາຝາກ. ໂດຍ ເປັນໝີ່ລຸ້ນໃໝ່. ຮະ? ຂອບໃຈ. ຂອບໃຈເດີ. ຂໍໂທດເດີ ຂໍໂທດເດີ. ເອົາ ບໍ່ເຖິງ ໝີ່ລຸ້ນໃໝ່ ຄືຮູ້ ຂໍໂທດ. ເປັນຈັ່ງໃດ ຄືວ່າໝີ່ລຸ້ນໃໝ່? ເອົ້າ ເຫັນບໍ່? ແລ້ວແຕ່ ໝີ່ລຸ້ນເກົ່າ ມັນມີກ່ອງ. ຮະ? ມັນບໍ່ມີເປັນໂສບແບບນີ້ຫັ້ນ. ອັນນີ້ເປັນໝີ່ລຸ້ນໃໝ່. ແລ້ວອ້າຍມີເສື້ອມາໃຫ້ຄົນລະໂຕ ແລ້ວແຕ່. ໂດຍ ເສື້ອໃໝ່ເດ້ ບໍ່ແມ່ນວ່າເສື້ອນີ້ເດ້. ໂດຍ ເສື້ອໃໝ່ໆ. ຂໍໂທດເດີ ຂໍໂທດເດີ. ໂດຍ ປຸບຟັບ ເລືອກເອົາຄົນລະສີ. ເອົາສີນ້ອຍໆກໍໄດ້ເຮົາ ສີ ແຕ່ວ່າຢາກໃຫຍ່ຈັກໜ່ອຍ. ຈະເອົາສີນີ້ ເປັນ ພໍດີໃສ່ ຜູ້ເອື້ອຍເດ້ນີ້. ພໍດີໃສ່ ບໍ່ຕ້ອງໃສ່ສົ້ງເລີຍ. ແມ່ນໃດ ມັນເຫຼືອຢູ່ສອງໂຕ. ຂ້ອຍຮອດນີ້ເລີຍ. ເຈົ້າກໍໃສ່ ບໍ່ຕ້ອງໃສ່ສົ້ງ. ຂ້ອຍໃສ່ບໍ່ເປັນ ອັນນີ້ເປັນເສື້ອຜູ້ຊາຍ ແມ່ນບໍ່? ໃຫ້ນ້ອງຊາຍ. ແລ້ວແຕ່ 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 ໃຫ້ນ້ອງຊາຍເອົາ. ແລ້ວແຕ່ ເສື້ອໃຜ? ນີ້ກະ ເບິ່ງ ໃຫ້ຕິເລັກ ພໍດີ ກຳລັງເຕີບ ຫຼືວ່າເຈົ້າກໍໄດ້. ມັນເປັນເສື້ອຜູ້ຊາຍມຶງ. ແລ້ວແຕ່ ເອົາມາຝາກ. ແມ່ນບໍ່? ເອົາ ຄັນເຮົາໃສ່ແບບນີ້ຫັ້ນ ຖ້າເຮົາຢາກໃສ່ນີ້ ມັນກໍໄດ້ຫວາ? ເອົາ ມັນຊິເປັນຫຍັງ ກໍໄດ້ເບິດຫັ້ນແຫຼ້ວ ມັນຊິຄາຫຍັງ? ເຂົາຊິບໍ່ບອກວ່າເປັນເສື້ອຜູ້ຊາຍບໍ? ບໍ່ກ່ຽວເອີຍ. ເຂົາຊິບໍ່ບອກເຮົາວ່າເປັນຜູ້ຊາຍບໍ່ຈັກ. ບໍ່ ບ້າ ເບິ່ງດູ ເບິ່ງດູຮູບ ຮູບເລີ ຮູບຜູ້ຊາຍ ຮູບຜູ້ຊາຍ ຮູບໃຜບາດ ເບິ່ງຄັກດູ. ຕົວຈິງທອງ. ແມ່ນ. ງ ເຮົາໃສ່ເອງຊະເນາະ. ແລ້ວແຕ່ ແລ້ວແຕ່ ມັນເຫຼືອຢູ່ສອງໂຕ ຈິງໆ ມັນມີໄຊຢູ່ ແຕ່ວ່າອ້າຍລືມເອົາມາ. ແຕ່ວ່າໂຕນີ້ຊິນ້ອຍແດ່ ແມ່ນບໍ່? ພໍດີກັບຂ້ອຍ ໄຊ S ອັນນີ້ນ້ອຍສຸດ. ອັນນີ້ ກໍໄດ້ຄືກັນ ບາງຄົນເຂົາໃສ່ແບບວ່າ ມັນເປັນ ເພິ່ນເອີ້ນຫຍັງວະ? ຄອລເລັກຊັນ. ໂອເຄ ໃສ່ແບບວ່າ ໃສ່ສົ້ງກະສັ້ນຢູ່ ແຕ່ວ່າລວມເລີຍຫັ້ນເດ້. ໂດຍ ລວມ ອາດຈະໃສ່ນອນບໍ່ ຫຼືໃສ່ຢູ່ເຮືອນຢູ່ຊານ. ໃສ່ໃຫ້ເບິ່ງໄດ້ບໍ່? ເຈົ້າລວມເລີຍກໍໄດ້ ລອງເບິ່ງ ສວມກວມທັບເສື້ອເຈົ້າເລີຍຫະ ໃສ່ໂລດ ບໍ່ເປັນຫຍັງ. ຂ້ອຍນີ້ເດ້ ດຽວຂ້ອຍປ່ຽນກ່ອນ ອາຍກ້ອງຢູ່. ເອົາ ດຽວປິດກ້ອງໃຫ້ກ່ອນ ເອົາ ປິດກ້ອງ. ໂອເຄ ສະບາຍດີເດີພີ່ນ້ອງເດີ. ພວກບ່າວລີກະຍັງຢູ່ເຮືອນນ້ອງປັອບເພິ່ນ ມາຄຸຍກັບນ້ອງປັອບກັບນ້ອງເໝີຍ ນ້ອງເໝີຍເພິ່ນເອົາເສື້ອມາຝາກເພິ່ນ ເອົາໝີ່ ເອົາຂະໜົມມາໃຫ້ເພິ່ນ ກັບຊ່ອງພໍ່ນ້ອງຢູລິ Channel ພີ່ນ້ອງ. ມາຄຸຍນຳນ້ອງເພິ່ນຈັກເລັກຈັກໜ້ອຍ ແລ້ວກໍຊິກັບເມືອລະ ມັນຊິເດິກເນາະ ຝົນກໍມາລະ ຫຶມໆມາລະພີ່ນ້ອງເນາະ. ກີ້ນີ້ກໍມາຄຸຍນຳນ້ອງເພິ່ນລອບໜຶ່ງແລ້ວ ແຕ່ວ່າຍັງບໍ່ທັນເອົາຂອງຝາກຂອງຫຍັງມາ ເວລາກໍຍາວ ກໍເລີຍເອົາມາຕໍ່ເປັນອີກຄລິບໜຶ່ງ ເປັນອີກຊ່ອງໜຶ່ງ ກໍເລີຍເອົາຂອງຝາກມາໃຫ້ບັດນີ້. ດຽວລໍເບິ່ງເພິ່ນໃສ່ເສື້ອຊິອອກມາເປັນແນວໃດ ເສື້ອບ່າວຕຽງເນາະ. ໂອ້ ງາມເວີຍ. ເອົາມາເບິ່ງດູ ມາເບິ່ງດູ ມາເບິ່ງດູ. ໂອເຄ ໜຶ່ງ ສອງ ສາມ ນັ່ງລົງກ່ອນ. ໂອ້ຍ ງາມເດ້ ເອີຍ ພໍດີ ນ້ອງເພິ່ນນີ້ກໍພໍດີ. ໂດຍ. ບໍ່ຕ້ອງຮັດຫຼາຍ ພໍດີແລ້ວ. ໂດຍ. ງາມເວີຍ. ຄືຢູ່ບໍ່ ຂ້ອຍບໍ່ເຄີຍໃສ່ເສື້ອສີແດງໂຕຂາສັ້ນ. ຄື ເປັນຫຍັງຊິບໍ່ຄື? ເບິ່ງ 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 ອ້າຍຊິຖ່າຍໃຫ້ເດີ ມັນກໍໄດ້ ຂໍໂທດເດີ. ໜຶ່ງ ມັນກໍໄດ້ ສອງ ສາມ ໜຶ່ງ ສອງ ສາມ ໂອເຄ. ເອົາເບິ່ງບັດນີ້ ມີສອງຮູບ ມີສອງຮູບ. ງາມບໍ່? ງາມບໍ່? ໂດຍ ກໍງາມຢູ່ ງາມຂອງອ້າຍເຈ້. ໂອເຄ ງາມແລ້ວ. ແຕ່ໃນຄລິບມີຄົນໃສ່ເສື້ອໂຕແບບນີ້ ແຕ່ເຮົາຍັງບໍ່ທັນໄດ້ເຄີຍໃສ່ຢູ່. ມາ ຄົນລະ 200,000 ເອົາມາ ຫຼອກຂາຍເດ້ ເອົາມາ. ເອົາແມ່ນບໍ່? ເອົາໄປຮັບຈ້າງມື້ອື່ນກ່ອນເດີ. ເຮົາຂາຍໂຕລະ 200,000. ແມ່ນບໍ່? ສົມພໍມັນຈຶ່ງງາມເນາະ ແພ. ແພແບບແພໄທ ແພບໍ່ເປັນຂົນ ແພບໍ່ເປັນຂົນໄດ໋ ບໍ່ເປັນຂົນ. ມັນບໍ່ຄືກັບຂອງຫວຽດເຫັນ. ມັນກໍຕ່າງກັນ. ໂດຍ ແພໄທຫວາ? ຈັກລາວຜະລິດຢູ່ໃສ ອ້າຍກໍບໍ່ຮູ້. ແຕ່ວ່າແພດີນະ ແພດີ ອ້າຍກໍໃສ່ຢູ່. ໂດຍ. ໃສ່ຢູ່ ແຕ່ວ່າອ້າຍໃສ່ບໍ່ໄດ້ ໄຂມັນມັນອອກ. ເອົາ ໃສ່ເສື້ອແບບນີ້ນະ ມັນເກັບບໍ່ຢູ່ເດ້ເນາະ ເກັບບໍ່ໄດ້ຢູ່ໄດ໋. ໂດຍ ຄືຊຸມເຈົ້າຫຸ່ນດີນະ ໃສ່ໄດ້ງາມ ງາມ ງາມຢູ່. ຂ້ອຍສອງຄົນນັ້ນໄປເຮັດວຽກຫັ້ນ ເບິ່ງຢູ່ ບອກວ່າ ໂອ້ ເສື້ອໂຕແບບນີ້ງາມເນາະ ຢາກໄດ້ເດ້. ແຕ່ຂ້ອຍເຫັນເສື້ອໂຕນັ້ນ ເສື້ອແຂນຍາວ ບໍ່ເຫັນທາງນ້ອງໃຈດີບໍ? ແມ່ນ. ນ້ອງໃຈດີໃສ່ ແຕ່ວ່າເສື້ອໂຕນັ້ນນະມັນຍາວ. ຍາວ. ມັນແຂນຍາວ. ນ້ອງໃຈດີ ບໍ່ແມ່ນເສື້ອບ່າວຈັນບໍນະ? ແມ່ນ. ບ່າວຈັນເພິ່ນກໍມີເສື້ອ ເສື້ອສີແດງໆ. ໂອເຄ ໂອເຄ ໂອເຄ. ເຫັນຢູ່ ບອກວ່າ ໂອ້ ເສື້ອໂຕນີ້ຄືງາມແທ້ ແຕ່ວ່າເປັນເສື້ອຂາສັ້ນ ແຕ່ບໍ່ແມ່ນເສື້ອໂຕແບບນີ້ ແຕ່ໂຕແບບນີ້ກໍງາມຄືກັນ ດີໃຈ ເພາະວ່າຢາກໄດ້ເສື້ອແບບນີ້ດົນແລ້ວເນາະ. ແມ່ນ. ເຮົາບໍ່ມີເງິນຊື້ ຄືກັບເຮົາເຫັນເສື້ອ ເຫັນຫົກໂປກແມ່ນບໍ່? ເຮົາບໍ່ມີເງິນ ແຕ່ວ່າເສື້ອໂຕນີ້ມັນບໍ່ຄ່ອຍເຫັນເດ້. ບໍ່ເຄີຍເຫັນ. ໂດຍ ບໍ່ຄ່ອຍເຫັນ. ມັນກະ ຖ້າວ່າເປັນແພທຳມະດາ ມັນກະ 40-50 ພັນກະມີ. ໂດຍ. ເສື້ອຫວຽດຫັ້ນນະ ແຕ່ວ່າເຮົາໃສ່ແປັບດຽວມັນກະຍານແລ້ວ ມັນກະບໍ່ອັນນີ້. ເອົາ ກັບມາເອົານີ້ໃຫ້. ໂດຍ. ຂໍໂທດເດີ ຢ່າວ່າຊັ້ນວ່າຊີ້ ມືບໍ່ເຖິງ. ປຶບ. ຂອບໃຈ. ເອົາ ໂຕນີ້ມັນຄືອີຫຍັງ? ຂໍໂທດ. ປຶບ. ບໍ່ ໂຕນີ້ມັນຄືອີຫຍັງ? ເອົາ ກໍລາວອ່ານໜັງສືເປັນ ໃຫ້ລາວອ່ານເບິ່ງ. ແນວໃດສ່ຽວ? ປຶບ. ມັນເປັນອັນນັ້ນ ຢາລ້າງຖ້ວຍຫວາ? ອ່ານເບິ່ງແຫຼະວ່າເຂົ້າໂຮງຮຽນຢູ່. ຂ້ອຍກໍບໍ່ຮູ້ພາສາ ອັນ ຄືຄິດວ່າເປັນຂອງກິນ. ພາສາອັນໄທ. ຂ້ອຍຄິດວ່າເຂົາໃສ່ຢູ່ໃນ ເຄກ. ລອງຊິມເບິ່ງດູ ລອງຊິມເບິ່ງດູ. ວ່າເປັນຂອງກິນອີ່ຫຼີໃດ໋ ເຂົາຄິດວ່າເປັນ ເຂົາໃສ່ຢູ່ໃນເຄ້ກຫັ້ນບໍ່? ກໍໃສ່ໃນເຄ້ກ ກໍແລ້ວແຕ່. ມີຂອງແປກໃໝ່ຊັ້ນບໍ່? ອ້າຍຊື້ມາແຕ່ໄທພຸ້ນໄດ໋ຫາ ໂອ້ ຊື້ມາຝາກເດ້ ອັນນີ້ກະຄົນລະປ໋ອງ ເຫຼືອຢູ່ສອງປ໋ອງ ເອົາຄົນລະປ໋ອງເດີ. ປາກະປ໋ອງ. ໂອເຄ ເຫຼືອຢູ່ສອງປ໋ອງ. ປາກະປ໋ອງສາມສາວ ມັນບໍ່ແມ່ນປາກະປ໋ອງສາມສາວ. ແບ່ງກັນ ແບ່ງກັນ ແລ້ວແຕ່ ນ້ຳຢາລ້າງຈານ ຫຼືວ່າສັນໄລ. ໂດຍ. ເຈົ້າເອົາລ້າງຢູ່ຕິແຕ່ເກົ່າກະ ໃຊ້ນ້ຳຢາຢູ່ຕິ ຫຼືວ່າລ້າງນ້ຳເປົ່າ? ບໍ່ຄ່ອຍໄດ້ໃຊ້ ມີແຕ່ໃຊ້ສະບູເອົາເນາະ. ໃຊ້ສະບູແຟບເອົາ. ເອົາສະບູລ້າງຈານ. ໂດຍ. ໂອ້ຍ ມັນກໍໝິ່ນແຕ່ວ່າ ຄິວ. ຮະ? ມັນຄິວ ແຕ່ ກໍໝິ່ນຄິວຫັ້ນແຫຼະ. ແຕ່ວ່າເຮົາເຮັດແນວໃດເຮົາບໍ່ມີເນາະ ແບບ ບາງທີກໍແຟບ. ໂດຍ. ແຟບນີ້ຊິຍັງໄຄກວ່າສະບູໄດ໋ອ້າຍວ່າ. ໂດຍ. ແຕ່ວ່າມັນກໍໝິ່ນນະ ມັນກໍເປັນກິ່ນນະ. ແຕ່ວ່າອ້າຍໄປບາງບ້ານເພິ່ນກໍລ້າງນ້ຳເປົ່າໄດ໋. ແມ່ນ. ເອົາມືຮຸກໆໆເອົາ. ແຕ່ຖາມວ່າມັນ ບາງທີເຮົາທອດໄຂ່ນ້ຳມັນອີ່ຫຍັງຊີ້ນະ ມັນກໍບໍ່ອອກເດ້ເນາະ ມັນກໍມັນຢູ່ຫັ້ນແຫຼະ ໃນຖ້ວຍ. ພີ່ນ້ອງເອີຍ ໂອ້ມາຍກອດ ເວີຍ ຟ້າຮ້ອງ. ຝົນກໍຊິມາບາດນີ້. ໂດຍ. ຝົນມາແລ້ວມັນ ອໍ ກໍພໍແຮງເດ້ເນາະ ເຮືອນນ້ອງປັອບນີ້ກໍເນາະ. ມັນບໍ່ປຽກ ຄັນຝົນບໍ່ສາດ ຄັນຝົນສາດມາກໍຖືວ່າລຽບຮ້ອຍ. ນີ້ເດ້ນີ້ເນາະ. ໂດຍ. ມັນປ່ອງຢູ່ພີ່ນ້ອງເອີຍ. ອັນນ່າ ເຮືອນແມ່ ພໍ່ກັບແມ່ເຈົ້າຮົ່ວບໍ່ລະ ຝົນຕົກ? ຮົ່ວ. ແຕ່ວ່າເຈົ້ານະນອນເຮືອນພໍ່ເຖົ້າ. ແມ່ນ. ເຮືອນພໍ່ເຖົ້າກໍພໍຢູ່ຢູ່ຕິ ເຮືອນພໍ່ເຖົ້າ? ພໍຢູ່ ແຕ່ວ່າບໍ່ມີອັນນັ້ນ ບໍ່ມີ ບໍ່ມີຝາ. ສັງກະສີຄືກັນ. ສັງກະສີຄືກັນ. ເອົາສັງກະສີຕອກເອົາຄືກັນ. ໂດຍ. ເອົາແລ້ວ ບາງເທື່ອລະຝົນຕົກມັນມືດເລີຍ ບາງມື້. ຝົນຕົກບໍ່ໄດ້ນອນຊ້ຳ ບາງທີແຮງໆ. ພໍ່ເຖົ້ານີ້ ພໍ່ຂອງແມ່ເຈົ້າ ພໍ່ຂອງແມ່ ແມ່ເຖົ້າກໍຍັງຢູ່? ຍັງ. ອໍ ໂອເຄ ພໍ່ເຖົ້າແມ່ເຖົ້າຍັງ. ຈັກຄົນຢູ່ເຮືອນພໍ່ເຖົ້າແມ່ເຖົ້າ? ຫ້າຄົນ. ຫ້າຄົນ. ມີໃຜແດ່ຢູ່ໃນຫັ້ນ? ມີພໍ່ເຖົ້າແມ່ເຖົ້າ ແລ້ວກະແມ່ຂອງພໍ່ເຖົ້າເຮົາອີກ ແລ້ວກະມີນ້າບ່າວ. ໂອ້ ແມ່ຂອງແມ່ເຖົ້າພໍ່ເຖົ້າອີກ. ແມ່ນ. ປ້າ ອາຍຸຍືນອີ່ຫຼີ. ອາຍຸລະ 100 ປີ. ໂອ້ຍ ໂອ້ ຢາກເຫັນຄົນ 100 ປີ. ໂດຍ. ອັນນີ້ຍຸກນີ້ຫາບໍ່ໄດ້ຄ່ອຍມີເດ້ນ້ອງປັອບ. ແມ່ນ. ອີ່ຫຼີ ຄົນ 100 ປີນະ. ໂດຍ. 80 90 ນີ້ກໍປະ ສຸດໆແລ້ວ. ໂດຍ. ໂອ້ ອາຍຸຍືນອີ່ຫຼີ. ໂດຍ. ຜູ້ຍິງເນາະ. ໂດຍ ເປັນຜູ້ຍິງເນາະ. ເປັນຜູ້ຍິງ. ແຕ່ຜົວລາວເສຍແລ້ວບໍ່? ເສຍແລ້ວ. ຜົວເສຍແລ້ວ. ໂອ້ ອາຍຸຍືນເດ້. ໄປຂໍສູດນຳລາວ ເຮັດໄດ້ອາຍຸຍືນແທ້ເນາະ. ລາວນະ ໂອ້ ຂໍອະທິຖານ ຢາກຕາຍແທ້ ຢາກຕາຍວ່າ ລາວວ່າ ໂອ້ ລຳບາກແລ້ວ ຢາກຕາຍແລ້ວ ບໍ່ຢາກຢູ່ແລ້ວໃນໂລກນີ້ນະ. ແບບວ່າມັນປວດກະຕົ້ນກະໂຕເດ້. ມັນເວົ້າໄງ ຮ່າງກາຍເຮົາມັນຊິບໍ່ໄຫວແລ້ວ. ແມ່ນ. ມັນບໍ່ໄຫວແລ້ວ. ໂດຍ. ອຸ້ຍ 100 ປາຍ ຍ່າງບໍ່ໄດ້ແລ້ວ. ຍ່າງໄດ້. ຍັງຍ່າງໄດ້ຢູ່. ໂດຍ. ປາດໂທ້ ໄດ້ແຕ່ແບບໄປບໍ່ໄກເນາະ. ແມ່ນ ໄປບໍ່ໄກແລ້ວ. ແຕ່ບາງເທື່ອກໍຮອດຢູ່ບ້ານຂ້ອຍນີ້ຄືກັນເດ້. ຍ່າງມາໄດ້ຄືກັນອີກ. ໂດຍ. ໂອ້ ປີນີ້ຄົງຊິບໍ່ໄຫວແລ້ວປີນີ້. ເຊົາແຮງເລີຍ. ພີ່ນ້ອງເອີຍ ມາແລ້ວເດີ ບາດນີ້ພີ່ນ້ອງເດີ. ໂດຍ. ພາຍຸ ຮຶມໆແຫຼະ. ເປີຍ ຝົນບໍ? ຝົນ. ໄປໄດ້ ອ້າຍໄປປະໄດ້ຊະ. ເຈົ້າ ໂດຍ ເຈົ້າກໍຄືຊິເມືອຄືກັນແມ່ນບໍ່? ໂດຍ. ໄປໄດ້ ຢູ່ດີມີແຮງເດີ. ໂດຍ ຂໍໃຫ້ອ້າຍຢູ່ດີມີແຮງເດີ ຂໍໃຫ້ອ້າຍລ່ຳໆລວຍໆ. ໂດຍ. ຂໍໃຫ້ເຮັດຫຍັງຈັບຫຍັງກໍຂໍໃຫ້ ຂໍໃຫ້ມີສຸຂະພາບແຂງແຮງເດີ. ໂດຍ. ເຮັດຫຍັງກໍມີແຕ່ ເຄີຍດີໃຈເກີນໄປແລ້ວ. ມີຫຍັງ? ໂອ້ຍ ນ້ອງປັອບ ອ້າຍກໍງົງນຳເຈົ້າ. ກໍດີໃຈອ້າຍມາຈົນເວົ້າຫຍັງບໍ່ເປັນແລ້ວ. ບໍ່ ຂອບໃຈເດີ ຂໍໃຫ້ອ້າຍ ຂອບໃຈຫຼາຍໆ ເດີນທາງປອດໄພ ຂໍໃຫ້ພະເຈົ້າອວຍພອນເດີ ຢ່າໃຫ້ຝົນຕົກແດ່. ໂດຍ ໄປໄດ້ບາດນີ້ໄດ້. ໂອ້ ເອົ້າ ຄົນສານມາ. ເຮີ້ຍ ເຈົ້າຊິເມືອໄດ້ບໍ່ລະ? ຊິເມືອໄດ້ບໍ່ນ້ອງ? ໄດ້ ຄົນເຂົາຕົກ ຄົນເຄີຍເມືອໄດ້. ອັນນີ້ອ້າຍໃຫ້ ມັນມີຂະໜົມແຫຼະ ເອົາຖົງໃຫ້ ແລ້ວເຈົ້າເກັບໃສ່ເມືອ ຂະໜົມກໍໄດ້ຫັ້ນ ກໍປັນກັນກໍໄດ້ ມັນມີຂະໜົມອີກແບບໜຶ່ງ. ໄປເມືອກ່ອນເດີ. ອັນນີ້ບໍ່ໃຫ້ ເດີຊິລືມ. ຈຶບ ປັນກັນ ປັນ ປັນກັນ ປັນພູດກັນ ແລ້ວແຕ່ມີກັບເຈົ້າປັນກັນຄົນລະເຄິ່ງກໍໄດ້ ຄັນວ່າບໍ່ມັກແບບນັ້ນກໍໄດ້. ໂອເຄ ໄປກ່ອນ ຢ້ານຝົນຕົກພີ່ນ້ອງເອີຍ. ຮຶບ ໂອ້ ແຮງເຕີບພໍສົມຄວນ. ຊຸບ ພາຍຸມາແລ້ວ ບາດນີ້ກໍໄດ້ ເອົາເສື້ອຜ້າໜ້າແພມາໃຫ້ນ້ອງໆເພິ່ນ ເອົາຂອງຝາກຂອງຕ້ອນເລັກໆນ້ອຍໆມາປັນໃຫ້ເນາະ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍໄປກ່ອນພີ່ນ້ອງ ຝົນມາແລ້ວ. ຝາກຕິດຕາມຄລິບນ້ອງໆເພິ່ນແດ່ ບາຍບາຍ.